ອີແມ່ຂາຍໄປເລີຍ ຂາຍຂະໜົມ ຂາຍຂະໜົມລູກ. ຫອຍເພີເລີນີ້ ຫອຍໂກ່ງບໍ່ນີ້ ຫອຍເຊີຣີ ຫອຍກະຕ່າຍ ຫອຍກະຕ່າຍ ບະ ຫອຍກະຕ່າຍແມ່ນແນວເລີວະ. ອໍ ຫອຍກະຕ່າຍ ບ້ານເຮົາຄ້າຍໆຄືຫອຍໂກ່ງ. ເອົາ ເຈົ້າຢູ່ຊິເລີຊະ? ອັດຕະປື ແມ່ຂ້ອຍເອົາຜົວຢູ່. ອໍ ເຈົ້າຢູ່ອັດຕະປື ແຕ່ດົນນະບໍ່ມາຂາຍນີ້? ໄກແຕ່ເດັ່ນ ແຕ່ດົນ ແຕ່ເດັ່ນ ແຕ່ 1 ໂມງ ມາແຕ່ 1 ໂມງ ບໍ່ໄດ້ເງິນ 10 ພັນ. ສະບາຍດີທ່ານຜູ້ຊົມ ສະບາຍດີ ບັນຍາກາດຍາມແລງໆນະ. ປັດຈຸບັນນີ້ ສຳລັບຄລິບວິດີໂອນີ້ ບ່າວສີຫອມຢູ່ທີ່ຕະຫຼາດເທດສະບານເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ເປັນບັນຍາກາດຍາມແລງໆ ເວລາກະ 16 ໂມງແລ້ວ 4 ໂມງແລງທຸກຄົນ. ເພາະວ່າເມືອງຕາໂອ້ຍເຮົານີ້ເປັນເມືອງທີ່ມີຕະຫຼາດແລງນະ ເຂົາເຈົ້າຈະນຳເອົາເຄື່ອງປ່າຂອງດົງ ເຄື່ອງປູກຂອງຝັງມາວາງຂາຍ. ແຕ່ວ່າມື້ນີ້ມັນກໍຝົນຕົກແດ່ນະ ຊາວບ້ານຈາກຫຼາຍບ້ານທີ່ອ້ອມຂ້າງເມືອງ ກໍນຳເອົາເຄື່ອງປູກຂອງຝັງ ນຳເອົາອາຫານການກິນທຸກຄົນ ມາຈຳໜ່າຍ ມາວາງຂາຍເພື່ອເປັນສິນຄ້າທຸກຄົນ. ໄປ ເຮົາໄປເບິ່ງນຳກັນເລີຍ. ມື້ນີ້ກໍຝົນຕົກຕັ້ງແຕ່ກາງຄືນ ເສັ້ນທາງໄປມານີ້ກໍຄ່ອນຂ້າງຫຍຸ້ງຍາກແດ່ໜ້ອຍໜຶ່ງ ເປະເປແດ່. ອັນນີ້ຄືທາງເຮົາໄປນີ້ກໍຈະເປັນຮ້ານຄ້າຕ່າງໆ ພີ່ນ້ອງ ຊາວບ້ານທ່ຽວໄປທ່ຽວມາ ຂັບລົດຈັກແດ່ ລົດໃຫຍ່ແດ່ ເປັນເທດສະບານເມືອງໄດ໋. ອັນນີ້ຄືບ່ອນຈອດລົດເລີຍນີ້. ເອົາ ຮ້ານຂາຍເຄື່ອງຂາຍຂອງ ຂາຍສິ້ນຜ້າໜ້າແພ ເສື້ອຜ້າຕ່າງໆ ມີເບິດແຖວນີ້ລະ. ໄປ ພວກເຮົາຊິພາທຸກຄົນໄປເບິ່ງຕະຫຼາດທີ່ເຂົາເຈົ້າຂາຍຂອງກິນ ຂາຍອາຫານການກິນ ເຄື່ອງປ່າຂອງດົງ. ອັນນີ້ເດີ ເມືອງພູດອຍ ນີ້ ຂາຍນ້ຳຂາຍຂະໜົມມີໝົດເລີຍ. ໂອ້ ນອນຢູ່ພີ້ເລີຍບໍ? ຂາຍເຄື່ອງນອນຢູ່ພີ້ເດີບໍ? ອໍ ນອນເວັນ ນອນກາງເວັນ ໄດ້ເພີເລີແລະໄດ້ພັກ. ໄປ ລົດຈັກກະຈອດເປັນແຖວຢູ່ນີ້ແຫຼະພີ່ນ້ອງເອີຍ. ບັນຍາກາດຍາມແລງ ພໍ່ຄ້າຊາວຂາຍ ພໍ່ແມ່ພີ່ນ້ອງເຮົາກໍລົງຕະຫຼາດ ເພື່ອກຽມສະບຽງອາຫານໄປ ກຽມຊື້ຂອງຢູ່ຂອງກິນເຮັດອາຫານແລງ. ເອົາ ມີຕະຫຼາດແລງກໍດີໄປອີກແນວໜຶ່ງໄດ໋. ນີ້ຂາຍບໍ່ທັນຊ່ວຍນາ ວ່າດອກ ຄ່ຳແລ້ວ. ຂາຍບັກໄມ້ ອັນນີ້ມາແຕ່ງໄຮ່ຕົວນີ້. ອໍ ທີ່ເຫັນຊາວບ້ານເພິ່ນເອົາໄປຂາຍ. ອໍ ແອບແບວ ແອບແບວ. ໂອ້ ເປັດໄກ່ຫຼາຍຂະໜາດເລີຍ. ໄກ່ນີ້ຫຼິ້ນສັບລາບໄປເລີຍນີ້. ໄກ່ລາດເຮົາເນາະ ໄກ່ລາດບ້ານເຮົາແມ່ນບໍ່? ໂອ້ ລາຄາເລີ່ມຕົ້ນຈັກແສນນີ້? ແສນຂຶ້ນເມືອ ແສນໜຶ່ງຂຶ້ນໄປເນາະ. ອໍ ເອົາ ນີ້ແຫຼະໄກ່ລາດຈາກຊາວບ້ານນະ ໄປຊື້ຈາກຊາວບ້ານມາແລ້ວກໍຂາຍຕໍ່ພີ່ນ້ອງເອີຍ. ນີ້ ເຂົາເຈົ້າເອົາມາວາງຂາຍຫຼິ້ນສັບລາບຢູ່ນີ້ ມີທັງໝູນ້ອຍພ້ອມໄດ໋. ນີ້ ໝູນ້ອຍກໍມີ ຕິດແປະກັບສາຍທາງ. ລົດນີ້ກໍຈະຫຼາຍແດ່ ລົດບັນທຸກ ລົດນ້ອຍ ລົດໃຫຍ່ ພີ່ນ້ອງເອີຍ. ເຈ້ລຸເຈ້ເຕົ້າມາລຸງຕຸງຕິງໄປ ຜູ້ຍ່າງ ຜູ້ຂີ່ລົດ. ໂອ້ ເອົາ ຮ້ານຂາຍໂທລະສັບ ຮ້ານຂາຍເຄື່ອງຂອງຕ່າງໆ ຫຼາຍໄດ໋. ເມືອງຕາໂອ້ຍນີ້ເປັນເມືອງໜຶ່ງທີ່ຕັ້ງຢູ່ເຂດພູດອຍ ເຂດຫ່າງໄກສອກຫຼີກ ທ່າມກາງພູຜາອ້ອມຮອບ. ວິວງາມໄດ໋ເມືອງຕາໂອ້ຍ. ນີ້ ໝູນ້ອຍ ອັນນີ້ ຜູ້ເລີ່ມມັກຢາກໄດ້ໝູໄປປິ່ນບໍ່ ໄປເຮັດຮີດເຮັດຄອງກໍມາເອົາໄດ້ພີ່ນ້ອງເອີຍ. ມາຕໍ່ມາຖາມລາຄານຳພໍ່ຄ້າເພິ່ນແຫຼະ ທາງເຂົ້າຕະຫຼາດເລີຍນີ້. ບັນຍາກາດຍາມແລງກໍຄັກໄປອີກແນວໜຶ່ງ. ຕະຫຼາດເມືອງຕາໂອ້ຍນີ້ຈະເປັນຕະຫຼາດທີ່ຂາຍເຄື່ອງປູກຂອງຝັງ ນີ້ ເຄື່ອງເຂົາເຈົ້າປູກເອງຕາມຫົວໄຮ່ປາຍນາເຮົາ ຕາມສວນຕ່າງໆ. ອໍ ນັ່ງຂາຍເມີນມືພຸ້ນ. ໂອ້ ຜູ້ຟ້ອນກໍມີເນາະ. ໂອ້ ເຕັ້ນແບບຕິກຕັອກເລີຍເນາະ. ເອົາ ເຮົາກ້ອງພັດນັ່ງລົງເລີຍ. ເອົາ ຜູ້ສາວສາລະວັນພີ່ນ້ອງເອີຍ ແຂວງສາລະວັນ. ເຄື່ອງຂອງທີ່ເຂົາເຈົ້າມາວາງຂາຍມີຫຼາຍສິ່ງຫຼາຍຢ່າງນະ. ໂອ້ ຂາຍ ມີເຄື່ອງຂາຍທຸກຊະນິດເລີຍເນາະ. ມີຮອດໜໍ່ຂ່າກໍມີນີ້ ຂ່າທີ່ເຮົາປູກເນາະ. ອີ່ແມ່ຂາຍໄປເລີຍ ຂາຍຂະໜົມ ຂາຍຂະໜົມລູກ. ນີ້ຂະໜົມ ອັນນີ້ຂະໜົມເພິ່ນເຮັດເອງຕົວະນີ້. ແມ່ນ ເຂົ້າຕົ້ມ ອັນນີ້ເຂົ້າຕົ້ມ. ນີ້ຂະໜົມ ໂອ້ ໄກ່ເຄື່ອງ. ໂອ້ ນີ້ແມ່ເພິ່ນວາງຂາຍກະຖາງເຮົາເລີຍ. ໄປເລາະເບິ່ງຕະຫຼາດຍາມແລງກ່ອນພີ່ນ້ອງເອີຍ. ອັນນີ້ກະຂະໜົມຄືກັນ ຂະໜົມແໜບ ຂະໜົມແໜບ. ໂອ້ ຂາຍຂະໜົມແໜບ ຂະໜົມບ້ານເຮົາ. ເອົາ ເອກະລັກພື້ນເມືອງຂອງເມືອງຕາໂອ້ຍ. ເອົາ ຍາມຝົນເນາະ. ຜູ້ບາງຄົນກໍກາງຈອງ ຜູ້ບາງຄົນກໍຕູມແພຢາງໄປ. ຊື້ແພຢາງມາເລີຍ. ໂອ້ ເປັນຕາເຫັນໃຈພໍ່ຄ້າຊາວຂາຍເຮົາເນາະ ຝົນຕົກ ຝົນລິນ. ແໜ່ ຂັດກະຢາງເມີແລ້ວນີ້. ແລ້ວ ມາຂາຍເຄື່ອງບໍ່? ແມ່ນ. ໝົດແລ້ວເມີເລີຍເນາະ. ບໍ່ໄດ້ໝົດນະ. ອໍ ມີໝົດກໍເອົາເມີແລ້ວ ຄ່ຳແລ້ວ. ໂອ້ ນີ້ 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 ຫອຍເພີເລີນີ້ ຫອຍໂກ່ງບໍ່ນີ້ ຫອຍເຊີຣີ ຫອຍກະຕ່າຍ ຫອຍກະຕ່າຍ. ບະ ຫອຍກະຕ່າຍມັນແນວເລີວະ. ອໍ ຫອຍກະຕ່າຍ ບ້ານເຮົາຄ້າຍໆຄືຫອຍໂກ່ງ. ເອົາຢູ່ນາບໍ່ນີ້? ແມ່ນໆ ຫອຍນາ. ຫອຍນາ ແມ່ນແຫຼະ ບ້ານເຮົາເອີ້ນຫອຍໂກ່ງ ພາສາບໍ່ໄທເຮົາຫອຍໂກ່ງ. ອັນຢູ່ອັນກິນມີຄົບເລີຍ. ອໍ ໂດ ເມົາຫຼາຍອີ່ຫຼີເນາະອັນນີ້. ແນວ ໂອ້ຍ ອັນນີ້ໄກ່ເພິ່ນໂຄ່ແລ້ວລຽບຮ້ອຍອັນນີ້. ມີໄດ້ເພີເລີຊ້ຳ. ເມີແລ້ວນີ້ ຈູ້ແລ້ວ. ເຂົາຊື້ແລ້ວໄປສົ່ງໃຫ້ເຂົາ. ເອົາ ສົ່ງເຖິງທີ່ບ່ອນຄືໆ. ຍາມແລງໆ ຊື້ໄກ່ມາໂຄ່ກິນ ແລ້ວຕົ້ມໄກ່ກິນແລ້ວນີ້ເນາະ ແມ່ນບໍ່? ຕົ້ມໄກ່ຍາມແລງເນາະ ອາຫານແລງແນວນີ້. ອໍ ກິນຕົ້ມໄກ່ຕົວະມື້ແລງ. ໂດຍ ຂອບໃຈຫຼາຍໆ. ອໍ ມີເຂົ້າປຸ້ນພ້ອມນະ ຂາຍເຂົ້າປຸ້ນ. ນີ້ເຄື່ອງປຸງ ຈະເປັນຜັກຕ່າງໆ. ອໍ ໜາວແລ້ວເນາະ ບໍ່ໄດ້ເປະ. ຂາຍດີຢູ່ບໍ່? ບໍ່ປານເລີເນາະ ຝົນຕົກເນາະ. ຝົນຕົກຂາຍບໍ່ດີປານເລີ. ໂອ້ ສະອອນໝາກແຕງໄຮນີ້ເດ້ນີ້ ແຖວບ້ານເຮົາມີຂາຍເດ້ ໝາກແຕງພັນ. ອ້າວ ອ້າວ ໄປ. ໂອ້ ຊື້ໝາກເຜັດນີ້ ຊື້ໝາກເຜັດມາຕຳ. ປຽກແລ້ວບໍ່ ສາວເສື້ອແດງ? ຮະ ຂາຍເຄື່ອງບໍ່? ຂາຍສົ່ງເສື້ອນີ້. ອໍ ອັນນີ້ຮ້ານເຈົ້າເລີຍ. ໂອ້ ສາວສະໝວຍ ສາວສາລະວັນ ສາວເມືອງຕາໂອ້ຍ. ຕາໂອ້ຍເນາະ ຕາໂອ້ຍແມ່ນບໍ່? ເອົາ ເຈົ້າຢູ່ຊິເລີຊະ? ອັດຕະປື ແມ່ຂ້ອຍເອົາຜົວຢູ່. ອໍ ເຈົ້າຢູ່ອັດຕະປື. ໂອ້ ມາຢູ່ນຳແມ່ບໍ່? ອໍ ສາວອັດຕະປື ກາຍອີກ. ເອົາ ໂອ້ ມາແລ້ວເນາະ ແຕ່ໄປສົ່ງໝາກກ້ວຍເນາະ. ຂາຍດີເນາະເຈົ້າເນາະ. ຫວີ 3000. ອໍ ຫວີ 3000 ຂາຍໝົດແລ້ວກໍເມີແລ້ວບາດນີ້. ອໍ ມາຢູ່ພີ້ໄດ້ຈັກເດືອນແລ້ວ ໄດ້ຈັກປີແລ້ວ? 2 ປີ. ໂອ້ ແມ່ມາເອົາຜົວຢູ່ພີ້ ມານຳແມ່. ອໍ ມາຢູ່ພີ້ເລີຍຕິ? ອໍ ມາແລ້ວກະຂາຍເຄື່ອງ. ຄ່ຳໆ ແລ້ວປິດແມ່ນບໍ່ຮ້ານນີ້? ໂອ້ ຊື່ແນວໃດ? ເອມมี่ ເອມมี่ ສາວອັດຕະປື ມາເປັນສາວຕາໂອ້ຍແລ້ວບັດນີ້ເນາະ. ຍ້າຍແຂວງແລ້ວ ມາຢູ່ສາລະວັນລະ ມາຢູ່ນຳແມ່. ໂດຍ ຂອບໃຈເດີ. ໂອ້ຍ ຝົນຕົກພີ່ນ້ອງເອີຍ. ແມ່ຄ້າຊາວຂາຍເຮົາກໍຄ່ອນຂ້າງຫຍຸ້ງຍາກແດ່ໜ້ອຍໜຶ່ງ. ອາຫານທະເລທັງໝົດເລີຍອັນນີ້. ອໍ ເປັນກຸ້ງ ປາໝຶກ ຫອຍແຄງ. ອາຫານ ຫານທະເລ ອັນນີ້ເຫັດເຮົາປູກເອງ ອັນນີ້ເຫັດນາງຟ້ານາງລົມເນາະ. ນີ້ເຫັດນາງຟ້າ ເຫັດງາມເດ້ ເຫັດນາງຟ້າ ເຫັດນາງຟ້ານີ້ເຫັດງາມ. ມີຮອດອຽນພຸ້ນນະ. ກິໂລລະ 100,000 ກີບ. 18000 700 700 700 7 ລະຄົງມົວ ເພິ່ນບໍ່ຊື້ໂຕຕາຍ. ທາງໃນມືດແລ້ວ ທາງໃນມືດຕຶບເລີຍທາງໃນ. ເອົ້າ ໄດ້ໝາກກ້ວຍເມືອແຫຼະ. ອໍ ຊື້ກ້ວຍດິບເມືອບົ່ມເອົາບໍ່? ໂອ້ ເອົ້າ ຜູ້ຂາຍອຽນກໍມີ ຂາຍປາກໍມີພີ່ນ້ອງ. ໂອ້ ນີ້ໜ້າຈະມາຈາກບ້ານນອກບ້ານນາເຮົານີ້ ມາຈາກບ້ານອ້ອມຂ້າງຕ່າງໆ ກາງຈ່ອງຂາຍເລີຍເນາະ. ຝົນຕົກ ໂອ້ຍ ເປະເປະໝົດ. ພຸ້ນ ປາໂຕ ເອົ້າ ແຕ່ດົນນະບໍ່ມາຂາຍນີ້? ໄກ່ຕະເດັ່ນ ຕະດົນ ຕະເດັ່ນ ແຕ່ 1 ໂມງ ມາແຕ່ 1 ໂມງ ບໍ່ໄດ້ເງິນ 10,000 ຍັງບໍ່ທັນໄດ້ຂາຍ. ແມ່ນ. ໂອ້ ມາແຕ່ບ້ານເລີນີ້ນັ້ນ? ຢູ່ຕົວເມືອງຕະໂອຍນີ້ແຫຼະ. ອໍ ຢູ່ຕົວເມືອງ ມີໄກປະເລີຊັ້ນນະ. ໂອ້ ໄດ້ຂາຍດີບໍ່ຍາຍ? ເນາະ ບໍ່ໄດ້ຮ້າຍໃຜເນາະ ຂາຍດີຕະຫຼອດ. ໂອ້ ເຮົາກໍມາແຕ່ທາງໄກຄືກັນ ບໍ່ມີບ່ອນເຮັດກິນ. ອໍ ອັນນີ້ຂາຍໃບຕອງກ້ວຍ ເອົາໄປຫໍ່ຂະໜົມ. ອໍ ນີ້ມີໝາກກ້ວຍພ້ອມມາຂາຍນີ້. ປະຣຽດບໍ່ໝາກກ້ວຍນີ້? ປະຣຽດ ອໍ ປະຣຽດ ປະຣຽດຄືໝາກກ້ວຍ. ຮະ ໄວ້ ໄວ້ ຍິງໄວ້ເນີ ເປາະໄວ້. ພຸ້ນ ເພິ່ນກຳລັງສ້າງອາຄານສະຖານທີ່ ການວາງຈັດຂາຍບໍ່ທັນແລ້ວ. ອັນນີ້ແລ້ວນີ້ກໍສະບາຍດອກ ພີ່ນ້ອງເຮົາກໍມາວາງຂາຍຢູ່ນີ້. ອັນນີ້ກໍຄ່ອນຂ້າງລຳບາກແດ່ ປະຝົນພີ່ນ້ອງເອີຍ. ມື້ເລີຟ້າລົມຝົນຕົກ ເພື່ອຊິໄດ້ຂາຍເຄື່ອງຂາຍຂອງ. ຈະມີໝາກອຶ ໝາກແຕງ ໜໍ່ໄມ້ ທີ່ຊາວບ້ານໄປຫາເອົາແຕ່ລະເຊົ້າ ແຕ່ລະເຊົ້າ ເວລາ 1 ໂມງເຂົາເຈົ້າຈະມາໂຮມໂຕກັນຢູ່ນີ້ນະ. ອໍ ຫົດກະຈຸກກະຈອດ ໜາວເດ້ ຝົນຕົກເລີຍເນາະ. ອໍ ມາແຕ່ເຫິງບໍ່? ແຕ່ 1 ໂມງບໍ່ນີ້? ໂທ້ ຂາຍໜໍ່ໄມ້. ໂອ້ ມີຮອດໜູພ້ອມນີ້. ເຈ້ລູກເຈ້ເຕົ້າມາພ້ອມ. ບໍ່ໄດ້ໃຫ້ຢູ່ນຳພໍ່ມັນບໍ່ ລູກກໍໄດ້? ໃຫ້ຢູ່ນຳພໍ່ກ່ອນ. ເອົາ ເຈ້ລູກມາເລີຍ. ພາກັນຈອງ. ອໍ ໂທ້ ອັນນີ້ມີກະຖາງ ອັນນີ້ ເຈົ້າເອີ້ນຫຍັງອັນນີ້? ກະຢ່ອງບໍ່? ໂກຍ ໂກຍ. ອໍ ກະໂກຍລະເຂົາເອີ້ນວ່າກະປອມ ກະປອມໃຫຍ່. ກະປອມ ໂກຍລະແມ່ນກະປອມ. ໂອ້ ບໍ່ມີຮອດບ່ອນນັ່ງເນາະ ນັ່ງຍອງຍໍເອົາ. ຝົນຕົກຕະຫຼອດເລີຍ. ໂອ້ ໜ້າເຫັນໃຈແມ່ຄ້າເຮົາ. ເອົາ ເພື່ອຊິໄດ້ເຄື່ອງໄດ້ຂອງມາຂາຍ ກໍໄປຫາເກັບຕາມຜັກ ຕາມໄຮ່ຕ່າງໆ ຕາມສວນ ພີ່ນ້ອງເອີຍ. ເຈີພາຍຸມາແດ່. ພຸ້ນຈະເປັນຕະຫຼາດຂາຍເຄື່ອງຢູ່ຂອງກິນເດີ ຢູ່ເທິງພຸ້ນ ຢູ່ໃນ ມືດແລ້ວ ເພິ່ນກຳລັງກໍ່ສ້າງອາຄານສະຖານທີ່ ແລ້ວນີ້ກໍເປັນຕະຫຼາດທີ່ໃຫຍ່ແຫຼະທຸກຄົນ ວາງສິນຄ້າຂາຍເຕັມກັນນີ້ ເພິ່ນຊິຈັດສັນຕະຫຼາດໃໝ່. ອົດທົນໄປອີກໜ້ອຍໜຶ່ງພີ່ນ້ອງເອີຍ. ເດ້ ແຖວນີ້ຈະເປັນຕະຫຼາດຂາຍເຄື່ອງປົກກະຕິ ອັນນີ້ຂາຍເສື້ອຜ້າໜ້າແພ. ອັນນີ້ຄືຕະຫຼາດເມືອງຕາໂອ້ຍເດີພີ່ນ້ອງເດີ ພາທຸກຄົນມາຊົມບັນຍາກາດຍາມແລງໆທີ່ຕະຫຼາດ. ມື້ນີ້ຄວັນນ້ຳເມາະເຕັມເລີຍມື້ນີ້. ນີ້ ໂອ້ ເປະຊຸມແດ່ໜ້ອຍໜຶ່ງ. ຄ່ຳໆນີ້ເຂົາກໍປິດແລ້ວ ຈັກໜ້ອຍນີ້ຕະຫຼາດ. ຮ້ານຕະຫຼາດຂາຍເຄື່ອງອັນນີ້ນະ. ສ່ວນຫຼາຍກໍພີ່ນ້ອງຊາວຫວຽດນາມກໍມີມາເຊົ່າຮ້ານ ແລ້ວກໍຂາຍເຄື່ອງ. ອໍ ຝົນຕົກເນາະ. ໄດ້ຂາຍດີຢູ່ບໍ່? ບໍ່ ບໍ່ໄດ້ຂາຍ ບໍ່ໄດ້ຂາຍ. ອໍ ຄ່ຳແລ້ວເນາະ. ຈັກໂມງປິດຮ້ານນີ້? 6 ໂມງກໍປິດ. 6 ໂມງກໍປິດຮ້ານເຈົ້າເອງບໍ່? ມາຂາຍຊ່ອຍເພິ່ນ. ໂອ້ ເອົາ ສາວຕາໂອ້ຍ ແຕ່ລະມື້ໄດ້ຂາຍ ມີຄົນມາຊື້ຊ່ອຍຢູ່ບໍ່? ມື້ນີ້ຝົນຕົກບໍ່ຫຼາຍປານໃດແມ່ນບໍ່? ເຈົ້າຢູ່ບ້ານໃດ? ຢູ່ ຂ້ອຍຄົນເລົ່າງາມ. ເມືອງເລົ່າງາມພຸ້ນ. ໂອ້ ມາຂາຍເຄື່ອງຢູ່ພີ້. ອໍ ມາເຮັດວຽກ ມາດົນແລ້ວບໍ່? ດົນແລ້ວ. ຈັກເດືອນແລ້ວ? ເປັນປີແລ້ວ? 5-6 ເດືອນ. 5-6 ເດືອນ. ໂອ້ ສາວເມືອງເລົ່າງາມ ຄົນກໍງາມຄືເມືອງເນາະ ເມືອງເລົ່າງາມ ແຂວງສາລະວັນ. ນ້ອງຊື່ຫຍັງ? ຊື່ແນວໃດ? ຊື່ໄໝ. ສາວໄໝ. ໂອ້ ມານັ່ງຂາຍເຄື່ອງຢູ່ຕະຫຼາດ. ເອົາ ກໍເລີຍມາແວະຊື້ຊ່ອຍເພິ່ນແດ່ເດີ ສາວໄໝ ສາວເມືອງເລົ່າງາມ. ໂອ້ ສາວໄທໃຕ້ພີ່ນ້ອງ. ໄປ ເລາະໄປເລື້ອຍໆ ພີ່ນ້ອງເອີຍ. ຝົນກໍຕົກ ຄ່ຳເຮົາ ຄ່ຳເຮົາເດ້. ໜ້າເຫັນເຈີພໍ່ຄ້າຊາວຂາຍເຮົາ ເພື່ອຈະໄດ້ຂາຍເຄື່ອງຂາຍຂອງ. ບາງຮ້ານກະຫຼັງຄາໂຫກະເປະເບິດ ເຄື່ອງຂອງເຄື່ອງຂາຍເຂົາເຈົ້ານະ. ໂອ້ ບໍ່ໜາວບໍ່? ນັ່ງໃກ້ຝົນແທ້ ບໍ່ໜາວ. ໂອ້ ໄດ້ຂາຍດີຢູ່ບໍ່ມື້ນີ້? ຂາຍຝົນຕົກ ບໍ່ໄດ້ຂາຍ. ຈັກໂມງປິດຮ້ານນີ້? 6 ໂມງປາຍ. 6 ໂມງປາຍ. ໂອ້ ຂາຍຜູ້ດຽວບໍ່? ກັບເອື້ອຍ. ກັບເອື້ອຍ. ນະ ສາວລາວໃຕ້ນີ້ ງາມເນາະ ສາວລາວໃຕ້ເນາະ. ສາວຕາໂອ້ຍ ສາວເມືອງຕາໂອ້ຍ ພີ່ນ້ອງເອີຍ. ເອົາ ຮອບທິດເດ້ ມຸມ 360 ອົງສາເລີຍ ຄ່ອຍພາທຸກຄົນຍ່າງ. ອັນນີ້ຄືຮອດສະຖານທີ່ຈອດລົດ ມັນຈະແຈ້ງແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ຝົນນີ້ຄືຊິມີເຊົາແລ້ວລະມື້ນີ້ ຕົກລົງມາເລື້ອຍໆ ນຳລົງມາເລື້ອຍໆ ຝົນນີ້ກໍໄດ້. ຫັ້ນເດ. ຟ້າບໍ່ເປີດເລີຍ ຝົນຕົກດີໆເນາະ. ຄົນກຳລັງມາຈັບຈ່າຍໃຊ້ສອຍ. ອໍ ຢູ່ນີ້ຄືບ່ອນພັກເຊົາ ບ່ອນທ່າລົດ. ມາຕະຫຼາດລະທ່າລົດຢູ່ນີ້. ອຸ້ມນ້ອງພ້ອມເນາະ ອີ່ຫຼ້າເນາະ. ຊິເມືອບ້ານໃດ? ຈູວິນແຫຼະ. ເອົາ ອຸ້ມນ້ອງເມືອແລ້ວ. ມາຊື້ຂອງກິນລະເມືອ. ຝົນຕົກຮ່ຳແລ້ວ ເປະແລ້ວລູກຮະ ລູກກະປຽກ. ເມືອບ້ານໃດ? ເມືອໄກບໍ່? ບ້ານ ອໍ ບ້ານຈຸດອນ. ບ້ານຈຸດອນ. ປະຕິໂຕ ຍັງໄກເລີຍ ບໍ່ໄດ້ໃສ່ແພຢາງເລີຍ. ຊື້ແພຢາງກ່ອນ ເມືອບ້ານປ້າຈຸດອນ. ພຸ້ນແຫຼະ ເສັ້ນທາງໄປເມືອງສະໝວຍແມ່ນບໍ່? ແມ່ນ. ອໍ ລູກບໍ່? ລົງຕຸງຕິງລູກ? ບໍ່ ຜູ້ດຽວ. ອໍ ຜູ້ດຽວ. ອັນນີ້ຄືພາບບັນຍາກາດໃນຍາມແລງໆ ຢູ່ທີ່ຕະຫຼາດແລງເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ຖ້າວ່າເພິ່ນເລີຍຢາກໄດ້ອາຫານການກິນ ເພິ່ນເລີຍກໍມາເລາະຊື້ເອົາເດີພີ່ນ້ອງເດີ. ເຂົາເຈົ້າຈະມີເຄື່ອງຂາຍຫຼາຍສິ່ງຫຼາຍຢ່າງ ຂາຍຜັກ ມີຊີຊ້ອມ ຂາຍເຄື່ອງປູກຂອງຝັງ ຂາຍຜັກມະເອີມະແຕງ ຈາກຫົວໄຮ່ປາຍນາເຮົານີ້ແຫຼະ. ມາເລາະຊື້ເອົາໄດ້ຢູ່ທີ່ຕະຫຼາດນີ້ແຫຼະ. ຕະຫຼາດເພິ່ນເລີ່ມເປີດຕັ້ງແຕ່ 1 ໂມງ 2 ໂມງ ເພິ່ນກະເອົາມາຂາຍລຽນເປັນແຖວ ຄືທຸກຄົນເຫັນນີ້ແຫຼະນະ. ເອົາ ສຳລັບວິດີໂອນີ້ກະມີເພິ່ນຫຼາຍເດີທຸກຄົນເດີ ພາທຸກຄົນມາທ່ຽວຊົມຢູ່ທີ່ຕະຫຼາດໃນຍາມແລງໆ ໃນທ່າມກາງບັນຍາກາດຝົນຕົກພາຍຸເຮົາມາທຸກຄົນເດ້. ມີຮູ້ວ່າມັນຊິແດດຈັກມື້ ມັນຊິຕົກອີກຈັກມື້. ເອົາ ເປັນແນວໃດກໍມີວ່າກັນທຸກຄົນ. ຊຸມເຮົາໄປໄດ້ສ່ຳຊຸມເຮົາໄປໄດ້ນະ. ມື້ອື່ນເຊົ້າບໍ່ ເຮົາກໍຊິມີແຜນໄປບ້ານນີ້ຕໍ່ໄປ. ເອົາ ສຳລັບວິດີໂອນີ້ກໍຂໍຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ຂອບໃຈ FC ທຸກທ່ານທີ່ໄດ້ເຂົ້າມາເປັນກຳລັງໃຈນະ. ມີຫຍັງກໍຄອມເມັນມາທຸກຄົນ. ໂຊກດີລ່ຳລວຍເດີ.